ມ່ນຫຍັງແດ່ລະເສຍບາດນີ້? ມີແຕ່ໝໍ້. ມີແຕ່ໝໍ້. ໂດຍ. ໂອ້ ຄົນເດ້ ບໍ່ໄດ້ເສຍຕົວບໍ່? ບໍ່ໄດ້ເສຍ. ອໍ ຊ່າງເປັນແທ້ບາດນີ້ເນາະ. ບໍ່ໄດ້ເອົາເຂົ້າໄວ້ໃນບໍ່? ບໍ່ໄດ້ໄວ້ ຫ້ອຍໄວ້ໃນນອກ. ແລ້ວມັນເລີຍບໍ່ເຫັນ. ໂດຍ. ຊ່າງເປັນແທ້ ແມ່ນຫວຽດມາລັກເອົານະມາ. ຈັກແລ້ວ ອັນນີ້ກໍໄປດຳນາ. ປະໄວ້ລະຢູ່ນີ້ເນາະ. ໂດຍ. ຕະ ຊ່າງວ່າແທ້ສາວແຕງອ່ອນ ໂຈນຂະໂມຍມາຂຶ້ນບ້ານບໍ່? ໂດຍ. ພີ່ນ້ອງເອີຍ ໂອ້ຍ ເປີດພາບຂຶ້ນກໍໄດ້ ມາຢ້ຽມຢາມສາວແຕງອ່ອນມື້ນີ້ພີ່ນ້ອງເອີຍ. ຕອນເວລາບ່າຍໂມງແລ້ວພີ່ນ້ອງເອີຍ. ເຈົ້າ ຄືໄດ້ຂ່າວເພິ່ນວ່າຂະໂມຍຂຶ້ນບ້ານພີ່ນ້ອງເອີຍ ຄືວ່າເຄື່ອງຂອງໝໍ້ແຫກແຕກກະໂປະບໍ່ເຫັນວ່າຊັ້ນ. ເຮົາກໍບໍ່ໄດ້ຄ່ອຍເຂົ້າມາຢ້ຽມເພິ່ນ ຢ້ຽມເພິ່ນກ່ອນ. ໂອ້ ເຕົາບ່າວວ່າ ອັນນີ້ ຊື້ຂະໜົມມາສອງກ້ອນພີ່ນ້ອງເອີຍ. ເພິ່ນຢູ່ສອງຄົນເນາະ ນັ້ນເດ້. ໂອ້ ເປື້ອນຂະໜາດ. ນ້ອງອ້ອຍກໍຕິດໜ້າຜາກນະ. ສະບາຍດີນ້ອງອ້ອຍ. ຮະ ຢ່າພາໄປ ຊິຖາມນະ ຄືຕິດໜ້າຜາກຫັ້ນນະ? ເຈັບຫົວ. ຮະ? ເຈັບຫົວ. ໄປແຂ່ງແດດຫຼາຍບໍ່ວານນະ ຈັ່ງວ່າເຈັບຫົວ? ຮະ? ເຈົ້າໃຫຍ່ເປັນສາວແລ້ວເດ້ນີ້. ນັ້ນເດ້ ໝາກຕຸຕິໃຫຍ່ແຫຼະ. ອາບນ້ຳແດ່ເດີ. ເຈົ້າຊິໄປໃສເດນີ້? ໄປຫຼິ້ນ. ຊິໄປຫຼິ້ນ. ໄດ້ຫຍັງຫັ້ນນະ? ນີ້ຂ້ອຍໄດ້ຂະໜົມມາຝາກນີ້ ເຈົ້າຊິກິນບໍ່? ຫຶ? ຂອບໃຈ. ຂອບໃຈ. ເອີ ຈື່ໄວ້ເດີບາດນີ້. ບໍ່ວ່າໃຜເອົາໃຫ້ກໍຢ່າ ເຈົ້າຕ້ອງນົບມືກ່ອນ ຂອບໃຈເດີ ເຈົ້າເວົ້າແບບນີ້ເດີ. ເອີ. ໂອເຄ ໄປ ຄັນຊິໄປກໍໄດ້. ບາດນີ້ຂ້ອຍຊິໄປຫາສາວແຕງອ່ອນກ່ອນ. ໂຕ ເຂົ້າມາກໍໄດ້. ນັ້ນເດ ພີ່ນ້ອງເອີຍ. ເອົ້າ ຂ້ອຍໃຫ້ເຈົ້າກິນ ເອົາມາໃຫ້ແມ່ບໍ່? ເອີ ເອົ້າ ສາວແຕງອ່ອນ ໃຜເຮັດຮ້ານໃຫ້ບາດນີ້? ອ້າຍເຮັດໃຫ້. ໂອ້ ກໍແໜ້ນຄັກຢູ່ໄດ໋ລະ ວາງເຄື່ອງຄົວເນາະ. ບ່າວຈ້ອຍໃຫ້ເຮັດໃຫ້. ອໍ ໂຕ ຊ່າງວ່າແທ້ເນາະບາດນະ. ເປັນໃດ ບໍ່ໄດ້ປຸດອອກເລີຍບໍ່? ອັນຂ້ອຍສົບທໍ່ເຂົາສ້າງໃຫ້ນະ. ຍັງ ຍັງບໍ່ໄດ້ປຸດ. ຈື່ໄວ້ເດີ. ໂດຍ. ເວລາສຽບນ້ຳຫ້າມໃຫ້ທໍ່ທົບ ຄືຂ້ອຍເວົ້າຫັ້ນລະ. ເຊັກກ່ອນຈັ່ງອັນນັ້ນ. ເສດໄມ້ນີ້ ຄັນເຈົ້າເກັບເຂົ້າໄວ້ກ້ອງກະລ່າງນີ້ ແລ້ວມັນແຫ້ງ ແລ້ວພັນດັງໄຟກໍໄດ້ນີ້. ສາວແຕງອ່ອນເດ້ ໄຄກວ່າຕາກຝົນໄວ້. ລົດຖີບຮ້າງເອົາເຂົ້າມາຫຍັງອັນນີ້ ກໍຮົກແລ້ວຫ້ອງນ້ຳ. ຄືບໍ່ຈອດໄວ້ຢູ່ມອກໂຕນີ້ ໃຜຊິລັກເອົາລົດຖີບ? ລົດຖີບກໍຂີ່ບໍ່ໄດ້ຢູ່ແລ້ວ ເອົາມາໄວ້ຢູ່ພີ້. ສຳບາຍດີ. ສະບາຍດີ. ໂອ້ ສາດໃໝ່ຄືປູນ້ອຍແທ້ນີ້ ຂ້ອຍຊິນັ່ງໄດ້ບໍ່ບັດນີ້? ຮະ? ຫາແຕ່ປູມາກິນນີ້ປູ. ຄັນໄດກໍງາກໄວ້ບາດນີ້ ຄົນຢູ່ຢູ່ກໍໄດ້. ຂ້ອຍຊິຂຶ້ນໄດ້ບໍ່ບາດນີ້? ຂ້ອຍຊິຂຶ້ນໄດ້ບໍ່ນີ້? ໄດ້. ງາກແລ້ວ. ໃຫ້ຂ້ອຍຍ່າງຂຶ້ນເລີຍບໍ່? ຄົນມາຢູ່ແລ້ວກໍງາກ. ໂອ້ ເບິ່ງ ເຈົ້າມານັ່ງທາງປະຕູນີ້. ຫາແຕ່ມາຕະຫຼົກປາກ. ໄດ້ໝາກມ່ວງມາໃຊ້ເນົ່າແລ້ວ ຍັງບໍ່ຖິ້ມ ຖິ້ມເດີ ມັນເປັນໜອນໄດ໋ ບໍ່ຖິ້ມ. ໝອນເຈົ້ານີ້. ກ່ອນອື່ນສະບາຍດີອີກຄັ້ງໜຶ່ງ. ສະບາຍດີ. ເອົ້າ ຂະໜົມເຈົ້ານີ້ ເປັນສອງກ້ອນເນາະ. ໂດຍ. ລູກເຈົ້າບໍ່ກິນບໍ່? ກິນ ເພິ່ນຍັງບໍ່ໄດ້ກິນ. ເພິ່ນເອົາປະໄວ້ນຳເຈົ້າຊື່ບໍ່? ໂດຍ. ໂຕ ເປັນໃດມື້ນີ້ຄືຢູ່ເຮືອນ? ມາແຕ່ລົກກາ. ໂອ້ ເພິ່ນວ່າພໍແລ້ວກໍມື້ອື່ນຊິໄປດຳ ເພິ່ນວ່າໃຫ້ໄປດຳມື້ອື່ນ. ເອີ ໃນແຄມທາງ. ໄປຄູ່ມື້ບໍ່ດຽວນີ້? ໂດຍ ໄປຄູ່ມື້. ອ້າວ ເກັ່ງຫຼາຍ ເບິດກ້າ. ໂດຍ ເພິ່ນວ່າຢ້ານນ້ຳບໍ່ທັນ ແລ້ວເພິ່ນວ່າໃຫ້ໂຈະກ່ອນ ເພິ່ນວ່າ. ໂອ້ ໄດ້ເທົ່າໃດບາດນີ້? ມັດໜຶ່ງ 3000 ໄດ້ 45 ມັດບາດນີ້. ມັດໜຶ່ງ 3000. ໂດຍ ສາມສີ່ 12 ໂອ້ ສາມຫ້າ 15 ໄດ້ 135,000. ແມ່ນບໍ່? ໂດຍ. ແຕ່ວ່າເຈົ້າໄດ້ 45 ແລ້ວກໍນ້ອງອ້ອຍກໍເອົານ້ຳຫວານແລ້ວເດ້ ເຮົາເອົານ້ຳຫວານແລ້ວໄດ້ ວ່າຊິໄປຈ່າຍເພິ່ນຢູ່. ກໍເປັນງານລະ ບໍ່ຂາດເງິນໃຊ້ຍາມນີ້ເນາະ. ໂດຍ. ພໍໄດ້ໃຊ້ຈ່າຍຢູ່ເນາະ. ພໍໄດ້ໃຊ້ຢູ່ ໄປຄູ່ມື້. ເອີ ຂະຫຍັນແລ້ວຊະ. ຂ້ອຍຄືໄດ້ຂ່າວວ່າອັນນັ້ນ ມີ FC ເລົ່າໃຫ້ຂ້ອຍຟັງ ແມ່ໃຫຍ່ໃຈດີເພິ່ນເລົ່າວ່າໝໍ້ເຈົ້າເຄື່ອງຂອງເສຍບໍ່? ໂດຍ. ຊ່າງເວົ້າແທ້ນະ. ຊ່າງເວົ້ານະ ຫ້ອຍໄວ້ນີ້ແຫຼະ ກໍບໍ່ເຫັນ. ແມ່ນຫຍັງເສຍແທ້ໆນະ? ໝໍ້ແກງນີ້ແຫຼະ. ໝໍ້ໃຫຍ່ນະບໍ່? ໂດຍ. ຫ້ອຍໄວ້ຢູ່ນອກນີ້ລະເສຍ. ໂດຍ. ຊ່າງເວົ້າແທ້ສາວແຕງອ່ອນ. ບັດມາມື້ແລງລະຫາບໍ່ເຫັນ. ມາລະຫາບໍ່ເຫັນ. ໂດຍ. ຊ່າງເວົ້າກະດັກກະເດາະ. ແມ່ນເຈົ້າຖືໄປເຮືອນແມ່ລະລືມບໍ່? ບໍ່ແລ້ວ ບໍ່ໄດ້ຖືໄປຈັກເທື່ອ. ເສຍເທົ່າແຕ່ໝໍ້ນັ້ນບໍ່? ແນວອື່ນເດ? ບໍ່ໄດ້ເສຍແນວອື່ນ ເສຍແຕ່ໝໍ້. ແນວອື່ນນະບໍ່ໄດ້ເສຍ ເສຍແຕ່ໝໍ້. ໂດຍ. ເອີ ໄຄຢູ່ຊັ້ນນະ. ແລ້ວເອົາໝໍ້ນີ້ໃຊ້ແກງຕົ້ມຊຸມື້ນີ້ຊະ? ຢືມນຳແມ່ເຖົ້າ. ຢືມນຳແມ່ເຖົ້າ? ໂດຍ. ໂອ້ຍ ໝໍ້ກະເສຍ ແມ່ນເຈົ້າມີຄ້າງເຂົ້າໄວ້ເລີຍນະ ແກງໄວ້ລະໝາຄາບໄປບໍ່? ໝາບໍ່ເຄີຍຄາບ. ຊ່າງເປັນແທ້ບາດນີ້. ຂ້ອຍລະໄດ້ຍິນແຕ່ຂ່າວ ມາຖາມເບິ່ງຊັ້ນດອກ. ເສຍໄດ້ຈັກມື້ແລ້ວ? ຫຼາຍມື້ແລ້ວ ມັນເປັນ 3 ທິດແລ້ວບໍ? 3 ທິດ? ໂດຍ. ເວົ້າໄປ ມຸງຫຼັງຄາແລ້ວລະບໍ ມັນຈັ່ງເສຍນະ? ແຕ່ກ່ອນຍັງບໍ່ທັນມຸງຫຼັງຄາມັນເສຍ. ມັນຫາຍແຕ່ກ່ອນມຸງຫຼັງຄາພຸ້ນ? ໂດຍ. ໂອ້ ເຈົ້າລະຫາກະເລົ່າບ່າວຈ້ອຍບໍ? ໂດຍ. ເອີ ຊ່າງເປັນແທ້ສາວແຕງອ່ອນນະ. ເປັນໄດເຈົ້າ ອັນໄປດຳໄຮ່ລົກກ້າກະໃສ່ເສື້ອແຂນຍາວຢູ່ບໍ່? ໃສ່. ໝວກເດ? ໝວກບໍ່ໄດ້ໃສ່. ບໍ່ໃສ່? ໂດຍ. ເປັນໄດຄືບໍ່ໃສ່? ມັນມັດ ບໍ່ເຄີຍໃສ່ລະບໍ່ໃສ່. ຕັ້ງບໍ່ຢາກໃສ່? ໂດຍ. ມັນມຸນມັດ? ໂດຍ. ກົບກໍບໍ່ໃສ່? ບໍ່ໃສ່ກົບກະ. ໂອ້ ມັນກໍແຫຼຊ່ຳອັນຈິກໂກພຸ້ນແລ້ວບາດນີ້. ມື້ອື່ນກໍດຳນາກໍວາງແຄມທາງຫັ້ນແຫຼະ. ໂອ້ ມື້ອື່ນດຳນາແຄມທາງນະ ທາງໄປອາຫົງນະບໍ່? ແມ່ນ. ພາກທາງທາງຂວາມືຫຼືຊ້າຍມື? ທາງພາກທາງພຸ້ນ. ພາກທາງຊ້າຍມື? ໂດຍ. ເອີ ເຮັດແລັບຖຽງນ້ອຍໆໜຶ່ງດອກ. ນີ້ແມ່ແຄມທາງ. ເກັ່ງອີ່ຫຼີສາວແຕງອ່ອນນະ. ຈັກຫາເງິນ ເຈົ້າໄປໄດ້ຈັກມື້ແລ້ວແຕ່ຂາໄປນີ້? ສາມສີ່ມື້ແລ້ວ ແຕ່ແລ້ວເພິ່ນມຸງເຮືອນໃຫ້. ສາມສີ່ມື້ແລ້ວ? ໂດຍ. ບໍ່ໄດ້ ບາງເທື່ອລູກເອົາກ່ອນໄປໃຊ້ໜີ້ ຊຸມື້ນີ້ກໍຫາເອົານ້ຳຫວານແລ້ວໄດ້ ຊິໄປໃຊ້ໜີ້ເພິ່ນອີກ. ຫວານນີ້ເຖິງເປັບຊີ ເຖິງມີເພິ່ນເອົາ. ເພິ່ນເອົາ. ໂດຍ. ລູກເຈົ້າຢູ່ໃສຊະ? ແມ່ເຈົ້າກໍໄປ ເຈົ້າກໍໄປ. ຢູ່ໃນບ້ານນີ້ ຢູ່ໃນເຮືອນ ບາງເທື່ອກໍນອນເຮືອນ. ໄປຢູ່ເຮືອນສາວຈອກບໍ່? ຈັກນຳເພິ່ນ ບາງເທື່ອ. ວານນີ້ຂ້ອຍເຫັນຢູ່ເຮືອນສາວຈອກວານນີ້. ແມ່ນ ຄັນບໍ່ເຫັນບາງເທື່ອກໍໄປຢູ່ພຸ້ນ. ເອີ ເພິ່ນບໍ່ມີບ່ອນຢູ່ເນາະ. ໂດຍ. ແມ່ໄປທຳງານ ເພິ່ນບັດທຳຍັງບໍ່ເປັນບໍ່? ຍັງເຮັດຍັງບໍ່ເປັນ ຍັງບໍ່ໄດ້ເຮັດໃຫ້ເພິ່ນໄປເຮືອນ. ບໍ່ເຄີຍເນາະ. ໂດຍ ກໍໄປດຳນາໄປຊວນເພິ່ນໄປ ບັດອາຍໝູ່ ມັນຍັງບໍ່ເປັນເດ້. ເອີ ຢ້ານເປືອງອາຫານເພິ່ນ ຢ້ານເພິ່ນວ່າ. ໂດຍ. ຊ່າງເປັນອີ່ຫຼີເນາະ ສາວແຕງອ່ອນ. ແພ້ສາວແຕງອ່ອນນີ້ ທຳງານໄດ້ເຄິ່ງມື້ ໄດ້ເງິນຕັ້ງແສນປາຍ ເກັ່ງຫຼາຍ. ມາແຕ່ມື້ນີ້ແຫຼະ ບໍ່ເຄີຍລົກກ້າຈັກເທື່ອ. ເຈົ້າລົກກ້າ. ໂດຍ ວານນີ້ເມຍຂ້ອຍກໍໄປລົກຄືກັນ ລາວໄດ້ 100 ມັດໜຶ່ງ ລາວໄປ ໂດຍ ຄາບໜຶ່ງ ລາວກໍໄດ້. ອັນນີ້ກໍບໍ່ເຄີຍລົກຈັກເທື່ອ. ຫາກບ້ານຂ້ອຍມັດ 2000 ກີບນີ້ນະ ຍັງເປັນຫຍັງ ຄືຈ້າງຕ່າງກັນ. ເປັນໄດ ເຂົາບໍ່ເວົ້າເອົານີ້ ຄັນບໍ່ໄດ້ມັດ 3000 ເຂົາກໍບໍ່ໄປໃນບ້ານນີ້. ໂອ້ 3000 ພຸ້ນ. ໂດຍ. ໃຫຍ່ບໍ່ມັດນະ ຊ່ຳບໍ່ກະຕ່ານີ້? ຫຼຸດນີ້ໜ້ອຍໜຶ່ງ. ຫຼຸດກະຕ່າໜ້ອຍດຽວ. ໂດຍ. ປອດໂທ້ ເບິດມື້ມັນກໍບໍ່ໄດ້ຮອດມັດ ອັນນີ້ພີ່ນ້ອງ ຫຼຸດກະຕ່າອັນນີ້ໜ້ອຍດຽວ ສາວແຕງອ່ອນເວົ້າ ກໍໃຫຍ່ໂພດ ເຈົ້າກໍໄດ້ ຕອກບໍ່ຫຸ້ມລະ ໄດ້ຕໍ່ຖອກລະ. ບໍ່ໄດ້ຕໍ່ ອັນນີ້ບໍ່ເຊື່ອ. ຫົວໃຜມາເຂົ້າຫົວນະ? ຫົວພໍ່ແຫຼະ. ເອີ ລະວັງແຕ່ມັນກັດເຄື່ອງປູກຫັ້ນແຫຼະ ລະວັງເອົາເນາະ. ໂດຍ. ຂ້ອຍລະວ່າໂຈນຂຶ້ນບ້ານເສຍນັ້ນເສຍນີ້ຊິດອກ ບໍ່ແມ່ນເນາະ. ໂດຍ. ໄປກັບໃຜແດ່ມື້ນີ້? ເອື້ອຍຕີໄປບໍ່? ບໍ່ໄດ້ໄປ ເພິ່ນໄປນຳໃຜຍັງບໍ່ຈັກ. ເຈົ້າຄືບໍ່ຊວນສາມໜຸ່ມແດ່? ບໍ່ໄປ ລົກກ້າກໍບໍ່ໄປດອກ. ຖ້າວ່າເດ້ ໄປທາງໃດມື້ນີ້? ໄປດຳນາບໍ່ມື້ນີ້? ເອີ ໄປທຳງານຄູ່ມື້ເພິ່ນກະເນາະ. ໂດຍ. ມາລ້ຽງຊີບ ຈົນບໍ່ໄດ້ຈູດຮອດຖ່ານເພິ່ນເນາະ. ໂດຍ. ດຽວນີ້ພາໄປເຮັດງານບໍ່? ຖ້າມີງານລະ ໄປເຮັດງານ ພາກັນໄປບ້ານອັນນີ້ເນາະ. ໂດຍ. ໄລ່ໄປວຶ່ນໆ ຂ້ອຍເຫັນຊ່າງປື້ອກໍໄປ ໄປ ແມ່ຕູ້ຊໍກໍໄປ ໄປ ພວກເຂົາບໍ່ໄດ້ເຮັດນາເຂົາໄປ. ເຖົ້າທາງໃດກໍໄປ ໄປ ແມ່ເຈົ້າກໍໄປຄູ່ມື້ ໄປແລ້ວກໍພໍໄດ້ຊື້ກິນຫັ້ນແຫຼະ ລາວກໍໄປ. ດີຫຼາຍ ພາກັນອັນນັ້ນ ໄປແລ້ວກິນເຂົ້ານຳເພິ່ນບໍ? ໂດຍ ກິນເຂົ້ານຳເພິ່ນ. ມື້ເທົ່າໃດເກາະ ຄັນດຳນາ? 170,000. ພົ້ນລະບໍ່ດຽວນີ້? ໂດຍ. ໂອ້ ບາງເທື່ອກໍຂຶ້ນຮັບຄ່າທາງບັດໂຮງ ບາງເທື່ອກໍວັນ 200,000 ກໍໄປ. ວ້າວ ໃນ ໄປນີ້ຖືກວັນ 170,000 ບາງຄົນແພງ ວັນ 200,000. ມັນບໍ່ຖືກແລ້ວ ບ້ານຂ້ອຍເຂົາຈ້າງ 140,000 ໜຶ່ງ. 170,000 ອັນນີ້ ໄປມື້ໜຶ່ງກໍ 170,000 ໂລກາລະມັດ 3000. ວັນນີ້ຂ້ອຍໄປລົກກັນມັດ 2000 ເຊົ່າໂວກເຊົ່າວາກຫັ້ນກໍໄດ້. ມື້ນີ້ລາວກໍໄປອີກລະມັດ 2000 ອີກ ລູກປາໄວ້ນຳຍ່າກັບປູ່. ມັດ 3000 ນະນີ້. ຊ່າງເປັນອີ່ຫຼີ ເນາະ ທີ່ວ່າພໍແລ້ວຕອນແລງລາວເພິ່ນໃຫ້ດຳ ດຳແລ້ວໄດ້ເຄິ່ງມື້ ໃຜກໍວ່າເມື່ອຍ ເມື່ອຍ ມື້ອື່ນຍັງໄປດຳ ເອົາເຕັມໂລດວ່າ. ຕະກີ້ວ່າໃຜຢາກດຳວ່າ ໃຜກໍວ່າເມື່ອຍ ເມື່ອພັກຜ່ອນກ່ອນວ່າ. ມື້ອື່ນຍັງມາດຳວ່າ ມາໄດ້ມື້ອື່ນວ່າ ເຂົາຢ້ານບໍ່ໄປໃຫ້ເຂົາເດ້. ໂດຍ ໂດຍ ເປັນໄດ້ແຕ່ຂ່າວມຸງເຮືອນແລ້ວນີ້ ຝົນຕົກຈັກເທື່ອຢູ່ບໍ່ນີ້? ຄືນນີ້ກໍຕົກ. ມິດບາດນີ້ບໍ່ຮົ່ວແລ້ວ. ໂດຍ. ຫຼືວ່າຈັ່ງໃດ? ບໍ່ຮົ່ວ. ປ່ຽນອາໂລຊິງ ຕົກກໍມັນບໍ່ຮົ່ວ. ປ່ຽນອາໂລຊິງແລ້ວເນາະ. ໂດຍ. ດີ ດີ ດີ. ຄຸມື້ນີ້ມີງານຮັບຈ້າງຈົນບໍ່ໄດ້ໜຶ້ງຮອດເຂົ້າເນາະ. ໂດຍ. ຕື່ນມາແລ້ວໄປໂລດ. ໄປ ຕື່ນມາມີແຕ່ອຸ່ນໄວ້ໃຫ້ລູກ. ຈັກໂມງລະ? ຕື່ນນະຈັກໂມງ? ຕື່ນບາງເທື່ອກໍ 5 ໂມງຕື່ນ. ອໍ ລຸກຕຽມ. ໂດຍ. ເຄື່ອງຂອງລົດເຂົ້າມາເອົາມື້ໜຶ່ງຈັກຄັນໃນບ້ານນີ້? ມື້ໜຶ່ງເທື່ອກໍສອງຄັນ ສາມຄັນກໍເອົາ. ອໍ ໂຕເຂົາມາຫາແກ່ເອົາໂລດເນາະ ພວກເຮົານະ. ໂດຍ. ແກ່ກໍມາຕິດຕໍ່ກັນແລ້ວ ເຂົາກໍແຕ່ແກ່ເອົາກະໄດ້ຈັກຄົນຈັກຄົນແລ້ວກໍໂທເອົາແຫຼະ. ເອີ ແຕ່ວ່າເພິ່ນມາກຳນົດເອົາເທົ່ານັ້ນຄົນເທົ່ານີ້ຄົນ. ໂດຍ. ເພິ່ນຈຳກັດຄົນບໍ່ດຽວນີ້? ກັດ. ແປວ່າເພິ່ນຕ້ອງ ຢາກໄດ້ 10 ຄົນກໍໄດ້ 10 ເພິ່ນຢາກໄດ້ 20 ກໍໄດ້ 20. ຫຼາຍປານນັ້ນຜູ້ຄົນງານນະ? ໂດຍ. ໂອ້ ມື້ນີ້ຫ້າຫົກຄົນໄປລົກກາມນີ້. ຂ້ອຍຢາກເບິ່ງສາວແຕງອ່ອນດຳນາເດ້ ຊິໄວຊ່ຳໃດ. ມື້ອື່ນຂ້ອຍຈະໄປຖ່າຍເດີ. ໂດຍ. ຖ່າຍເຈົ້າດຳນາເດີ. ໂດຍ. ວ່າຊິໄວຊ່ຳໃດໃຫ້ FC ເບິ່ງ. ບໍ່ໄວປານໃດດອກ. ຮະ? ບໍ່ໄວປານໃດດອກວ່າ. ຫາກພໍໄດ້ບໍ່? ພໍໄດ້. ເພາະວ່າມັນຢູ່ແຄມທາງ ທາງຂ້ອຍມາພໍດີເດ້ຫັ້ນເນາະ. ໂດຍ. ທາງໂຮງນະ. ໂດຍ. ຂ້ອຍຊິມາເບິ່ງກັບມັນແບບວ່າ ມັນອັນນັ້ນ ເຈົ້າດຳໄວ ຂ້ອຍຊິມາແກ່ໄປດຳນາຂ້ອຍບາດນີ້ ກັບແມ່ເຈົ້າ ແລ້ວຂ້ອຍຊິມາຮັບສົ່ງ ຮັບໄປມາ ໄປບໍ່? ໄປ. ມັນບໍ່ໄດ້ໄກເດ້ ບ້ານຂ້ອຍຢູ່ໃນນີ້ເນາະ. ໂດຍ. ເຈົ້າເຄີຍເຫັນຈັກເທື່ອບ້ານຂ້ອຍນະ? ບໍ່ເຄີຍເຫັນຈັກເທື່ອ. ເອົ້າ ເປັນໃດຄືບໍ່ເຄີຍເຫັນຈັກເທື່ອ? ບໍ່ໄດ້ເຄີຍໄປ. ໃກ້ໆກັນໜຶ່ງຢູ່ໃດ໋. ກໍຈະໂຮມເງິນກັນຈ້າງເຈົ້າໄປດຳນາຊ່ອຍ ຕອນລູກເມຍແດດຮ້ອນ ໃຫ້ມັນແລ້ວໄວເນາະ. ໂດຍ. ເຂົາຈ້າງມື້ລະ 170,000 ຂ້ອຍຈ້າງເຈົ້າມື້ລະ 169,000 ລົດ 1,000 ໄປບໍ່ແບບນະ? ຮະ? ບໍ່ໄປບໍ່ 169,000? ໄປ. ມັນລົດພັນດຽວເດ້ຫະ. ໂອ້ ນາຍ ນີ້ແຫຼະ ເຫັນສາວແຕງອ່ອນເປັນແບບນີ້ແລ້ວກະຮູ້ສຶກແບບວ່າດີໃຈນຳ ທີ່ຮູ້ຈັກຫາເງິນມາຊື້ນັ້ນຊື້ນີ້ໃຫ້ລູກກິນ. ໄຄກ່ອນຕອນນັ້ນ ເປັນໄດຕອນນັ້ນຈັ່ງບໍ່ມັກໄປຊະ? ມັນບໍ່ມີງານຊື່ບໍ່? ບໍ່ມີງານ. ມ່ວນບໍ່ໄປດຳນາຈັ່ງມັກໄປ? ມ່ວນ ບໍ່ໄດ້ ມັນບໍ່ມ່ວນແລ້ວ. ມັນຫຼາຍຄົນບໍ່? ໂດຍ ພໍໄດ້ເງິນໃຊ້ ຄັນບໍ່ໄປບໍ່ໄດ້ເງິນໃຊ້. ດີແລ້ວ ຮູ້ຈັກກວ່າສາມໜຸ່ມເຈົ້າເນາະ. ເຈົ້າຮູ້ຈັກບໍ່ສາມໜຸ່ມ? ຈັກແລ້ວ ບໍ່ຮູ້ຈັກ. ອ້າວ ສາມໜຸ່ມມັນແປ້ງປໍລັນຫັ້ນເດ້. ຈັກແຕ່ຊື່ ເຮົາບໍ່ໄດ້ເຄີຍໄປເຮືອນໃຜຈັກເທື່ອ. ເຂົາບໍ່ໄດ້ໄປທຳງານຈັກເທື່ອເດ້ພວກນະ. ຄົນຈ້າງດຳນາເຊັດຢູ່ບໍ່ເຫັນໄປ. ເຂົາບໍ່ຢາກໄປ. ເຂົາບໍ່ຢາກໄປ. ໂດຍ. ໂຢ ມັນກໍບໍ່ໄດ້ເງິນໃຊ້ແລ້ວ ບໍ່ຢາກໄປ. ເຈົ້າກໍໄດ້ ກິນເຂົ້າຫຍັງໄປດຳນາມານີ້? ເພິ່ນທອດໄຂ່ໃຫ້ກິນມານີ້. ເພິ່ນທອດໄຂ່ໃຫ້ກິນ? ໂດຍ ກັບຕຳໝາກແຕງມານີ້. ໂອ້ ບໍ່ໝານປານໃດມື້ນີ້ເນາະ. ໂດຍ. ແຕ່ລະມື້ໄດ້ໄປກິນກັບຫຍັງບາງ ວານນີ້ກໍແກງໄກ່ ວານນີ້ ມື້ນີ້ແບບເພິ່ນທອດໄຂ່ ຈັກແລ້ວມື້ອື່ນ. ເຄີຍບໍ່ ເພິ່ນຊື້ລາບງົວໃຫ້ກິນ? ເຄີຍ. ມີບໍ່ແບບນັ້ນກະ? ມີ. ໂອ້ ເຈົ້າກໍກິນຄືກັນບໍ່? ກິນ. ດິບມັນໄດ໋? ບໍ່ໄດ້ກິນດິບ ມີແຕ່ຂົ້ວເອົາ. ເອົາ ຂ້ອຍບໍ່ໄດ້ຂົ້ວໄດ໋ ຂ້ອຍດິບໂລດໄດ໋. ຂົ້ວເອົາ. ແມ່ເຈົ້າກິນຢູ່ດອກດິບເນາະ. ລາວກໍບໍ່ໄດ້ກິນດິບເດ້. ບໍ່ກິນຄືກັນ. ໂດຍ. ກໍຕ້ອງກິນແຕ່ຂ້ອຍນີ້ຊະເນາະ. ໂດຍ ລາວບໍ່ໄດ້ກິນດິບລາວ. ໂດຍ ໂດຍ ໂດຍ. ສະຫຼຸບແລ້ວກໍດີໃຈນຳສາວແຕງອ່ອນເດີ ສາວແຕງອ່ອນ. ໂດຍ. ເຮືອນຊານກໍບາດນີ້ກວ້າງຂຶ້ນເນາະ. ມຸງອອກຄັນໄດວ່າງນີ້ ໂອ້ ເອົາຕຽງມານັ່ງນີ້ຄັກເດ້ນີ້ເນາະ. ໂດຍ. ກິນເຂົ້າກິນນ້ຳ ຮະ? ມີຕຽງແລ້ວຄັກກວ່າ. ບໍ່ໃຫ້ບ່າວຈ້ອຍຊື້ໃຫ້ ຂ້ອຍກໍຄັນມີເງິນຂ້ອຍຊື້ໃຫ້ຢູ່ ຂ້ອຍກໍໄດ້ ມານັ່ງຕຽງແບບນີ້ ຊື້ໃຫ້ທ່ານໝໍ ຕຽງແໜ້ນໜາໃຫຍ່ແບບນັ້ນເນາະ. ໂດຍ. ເຈົ້າເຄີຍເຫັນບໍ່? ບໍ່ເຄີຍເຫັນ. ບໍ່ເຄີຍແນວໃດ ຕອນນັ້ນທີ່ວ່າ ຕອນເຮັດເຮືອນນັ້ນເດ້ ຄືໄປນັ່ງຢູ່ປະຈຳ. ເອີ ນັ່ງ ຕຽງແບບນັ້ນລະ. ແລ້ວມື້ນີ້ຊິໄປໃສອີກໃນຕອນແລງນີ້? ຢູ່ ມື້ນີ້ມື້ອື່ນພຸ້ນແຫຼະ ຖ້າ ອື່ນເຊົ້າຈັ່ງໄປເນາະ. ໂດຍ. ໂອ້ ດີ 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 ຮູ້ຈັກທຳມາຫາກິນ. ສຸດຍອດ ສຸດຍອດ. ເພິ່ນຮັບຈັກຄົນ ເພິ່ນວ່າມື້ອື່ນ? 10 ຄົນ. ຮັບ 10 ຄົນ. ໂດຍ. ຄັນເອົາຫຼາຍບັດຜູ້ດຽວໄຖນາ ມັນເມື່ອຍ. ຢູທູບເດ້ ເພິ່ນບໍ່ຮັບບໍ່? ຈັກນຳເພິ່ນນະ. ຂ້ອຍຊິຮັບໄປຖ່າຍຊິໄດ້ ບໍ່ແມ່ນໄດ້ ຂ້ອຍຮັບໄປດຳນະ ເປັນ 11 ທາງຂ້ອຍເດ້ຊະ ຂ້ອຍຊິໄປຖ່າຍເດ້. ໂດຍ ເພາະວ່າມາພຽງນັ້ນ ຂ້ອຍຊິຈອດລົດລົງເບິ່ງນະ ມັນທາງຂ້ອຍມາຢູ່ແລ້ວເດ້. ໂດຍ ພີ່ນ້ອງເອີຍ ເອົ້າ ຄັນຊັ້ນຂ້ອຍຊິຈົບຄລິບແລ້ວ ສາວແຕງອ່ອນເອີຍ ເພາະວ່າຂ້ອຍເຂົ້າມາເບິ່ງ ຄືໄດ້ຂ່າວວ່າໂຈນຂຶ້ນເຮືອນຊັ້ນດອກ. ໂດຍ ໂຈນຂະໂມຍເຄື່ອງຂອງໄປ ກໍເລີຍມາແວ່ເບິ່ງ. ໂດຍ ຢ້ຽມຢາມ ມື້ອື່ນຊິໄປແວ່ເບິ່ງເຈົ້າດຳນາ ຂ້ອຍກໍຢາກເຫັນຄືກັນ FC ກໍຢາກເຫັນຈັກວ່າເນາະ. ເຈົ້າບໍ່ອາຍ FC ບໍ່? ອາຍເນາະ ເຮົາທຸກເລີຍ. ຮະ ບໍ່ອາຍ FC ບໍ່ ດຳນາຫັ້ນນະ? ບໍ່ໄດ້ອາຍແລ້ວ ແມ່ນວ່າ ກໍໄດ້ເງິນຊື້ນີ້ແຫຼະ. ແມ່ນວ່າດຳນາຊ້າລະອາຍຫັ້ນນະ. ຖ້າເບິ່ງ ເຈົ້າຕ້ອງເລັ່ງມືໄວໆເດີ ແບບຈັກຫຍິບຜ້ານີ້ ຈິບໆໆໆ ແບບນັ້ນເດີ. ພໍເຮົາເຮັດໄດ້ນີ້ແລ້ວ. ຮະ? ພໍເຮົາເຮັດໄດ້ນີ້ແລ້ວ. ເຮັດບໍ່ເປັນປານນັ້ນເນາະ. ໂດຍ. ໂດຍໆ ໄວຫຼາຍກໍມັນກໍບໍ່ໄຫວ. ໄວກ້າບໍ່ທັນບໍ່? ໂດຍ. ເອົາຄ່ອຍ ດີໆໆ ຊັ້ນນະ. ນ້ອງນ້ອຍເພິ່ນເປັນຫຍັງຄືຕິດໜ້າຜາກເພິ່ນວ່າ? ເຈັບຫົວ. ແຂ່ງແດດຫຼາຍບໍ່? ແຂ່ງນຳເພິ່ນ. ນ້ອງນ້ອຍ ແຂ່ງແດດຫຼາຍແລ້ວເຈັບຫົວບໍ່? ຮະ? ຫຼືວ່າແນວໃດ? ວະ ກິນແລ້ວບໍ່ເຂົ້າເຈົ້າມານີ້? ຍັງ. ຄືບໍ່ກິນຈັ່ງຂະໜົມອ້າຍຊື້ມານະ? ບໍ່ຢາກບໍ່? ບໍ່ຢາກ. ບໍ່ຢາກ ສົ່ງຂ້ອຍເດີ ສົ່ງຂ້ອຍດ່ວນເລີຍ. ຊິສົ່ງຢູ່ບໍ່? ບໍ່ຢາກນະ. ຈັກທາງເພິ່ນແຫຼະ. ຮະ? ຊິສົ່ງຂ້ອຍຢູ່ບໍ່ຂະໜົມມາ? ໂຍ ຂ້ອຍຊື້ມາຕ້ອນແລ້ວ ພັດບໍ່ຢາກຂອງຂ້ອຍ. ຮະ? ຕີນໜັກຫຼາຍ. ຮະ? ຂ້ອຍຫຍອກໄປຊື້ເອົາໄວ້ ບັດເຈົ້າຢາກຈັ່ງກິນເດີ. ໂດຍ. ໂດຍ. ເອົາ ໂອເຄ ຈັ່ງໃດກໍສູ້ໆຕໍ່ໄປ ຢູ່ດີມີແຮງເດີ. ໂດຍ. ສະບາຍດີ ສະບາຍດີນ້ອງນ້ອຍ. ສະບາຍດີ. ພີ່ນ້ອງເອີຍ ເອົາ ບ່າວບອດກໍຊິໄດ້ຈົບຄລິບລົງ. ຊົງຜົມກໍໄດ້ ພີ່ນ້ອງເອີຍ ສາວແຕງອ່ອນຈົນຫົວ. ພີ່ນ້ອງເອີຍ ໂອເຄ ພີ່ນ້ອງ ຄລິບໜ້າຈັ່ງພົບພໍ້ກັນເດີ ບາຍບາຍ. ຜິດພາດປະການໃດກໍຂໍໂທດຂໍອະໄພ. ຄລິບນີ້ຂໍຈົບຄລິບແລ້ວ. ສຳບາຍດີ ບາຍບາຍ. ຫົວເຮັດຫຍັງນະ? ຫົວຜູ້ດຽວ.